ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມາພົບມາພໍ້ກັບແມ່ສົມຫວັງມື້ນີ້ ກະໄດ້ມາຖ່າຍທຳເພິ່ນ ເປັນຄັ້ງແລກຂອງແມ່ສົມຫວັງເນາະ ເຫັນແຕ່ຊ່ອງອື່ນແຫຼະຖ່າຍທຳ ມື້ນີ້ແມ່ສົມຫວັງກະໄດ້ມີໂອກາດດີ ກະໄດ້ມາຖ່າຍເພິ່ນ. ສ່ວນຊື່ສຽງຮຽງນາມແນວໃດນັ້ນ ດຽວເຮົາຈັ່ງໄປໂອ້ໄປລົມນຳກັນເນາະທຸກຄົນ. ແຕ່ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ແດ່ເດີທຸກຄົນເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ກໍເພື່ອບໍ່ເປັນການຊັກຊ້າເສຍເວລາເນາະ ເຮົາກໍໄປໂອ້ໄປລົມກັບສາວໂສດເພິ່ນພ້ອມໆກັນເລີຍ. ໂດຍ ສະບາຍດີ. ສະບາຍດີ. ໂດຍ ມື້ນີ້ກໍນຳພາ FC ມາພົບພໍ້ທັງສາວໂສດເພິ່ນອີກເນາະທຸກຄົນ. ກ່ອນອື່ນກໍຂໍອະນຸຍາດຖາມຊື່ກ່ອນ. ນ້ອງຊື່ວ່າຄຳນາງ ອາຍຸ 19 ປີ. ສາວຄຳນາງ ອາຍຸ 19 ປີ. ແມ່ນ ສາວຄຳນາງຄົນເກົ່າຄົນເດີມ. ບາງຄົນອາດຊິວ່າ ໃນຊ່ອງເອື້ອຍອາດຊິບໍ່ຮູ້ນີ້ນະ. ໂດຍ ຫາກໍມາຖ່າຍຄັ້ງແລກເນາະ. ແມ່ນ. ເຈົ້າກໍແນະນຳຕົວເອງແດ່ແຫຼະ. ເຄີຍແຕ່ງງານຢູ່ບໍ່ຜ່ານມາ? ບໍ່ເຄີຍ. ແບບບໍ່ເຄີຍຜ່ານການແຕ່ງງານເລີຍ ແບບວ່າ ບໍ່ເຄີຍຜ່ານການມີລູກ ຫຼືວ່າຜ່ານການແຕ່ງງານ ບໍ່ເຄີຍທຸກຢ່າງ. ຮຽນຈົບຮອດຫ້ອງໃດ? ມ.6 ມ.7. ມ.6 ມ.7. ປະມານນັ້ນ. ບໍ່ໄດ້ໄປຮຽນຕໍ່? ບໍ່. ອໍ ບາງທີກໍຊິໄດ້ໄປເຮັດວຽກຢູ່ແຖວອັນສະຫວັນວຽງ ແບບປະມານນັ້ນ. ໂອ້ ທີ່ເປີດໃຈໄປນີ້ ມີຄົນຄຸຍແລ້ວບໍ່? ມີແລ້ວ. ປິດໃຈແລ້ວ? ແມ່ນ. ເປັນໜຸ່ມທາງໃດຊິເປັນຄົນໂຊກດີ? ເປັນໜຸ່ມເມກາ. ໂອ້ ເພິ່ນມີອາຍຸຫຼາຍບໍ່? ປະມານ 50 ປາຍປີນີ້ແຫຼະ ກໍຊິເຂົ້າ 60. ຄຸຍກັນທຸກວັນບໍ່? ແມ່ນ ທຸກວັນ. ຢອດຄຳຫວານ ແນວມັນ ຢອດຄຳຫວານກັນຄູ່ມື້. ເຈົ້າເປີດໃຈໄດ້ຈັກທິດ ເພິ່ນຈັ່ງປິດໃຈເຈົ້າ? ປະມານບໍ່ຮອດທິດບໍ່ ປະມານນັ້ນແຫຼະບໍ່. ແລ້ວເພິ່ນກໍທັກມານີ້ ທັກມາທາງລາຍ ແລ້ວກໍເລີ່ມຄຸຍກັນ. ຄຸຍກັນເລື້ອຍໆ ເລື້ອຍໆ ແລ້ວກໍຂໍຄົບກັນ. ແລ້ວເພິ່ນກໍໃຫ້ເຈົ້າປິດໃຈບັດ. ແມ່ນ. ເຈົ້າກໍປິດໃຈຄຸຍກັບເພິ່ນເນາະ. ແມ່ນ ເພື່ອຄວາມໝັ້ນໃຈ ແລະ ຄວາມສະບາຍໃຈຂອງເພິ່ນ ແລ້ວກໍເລີຍວ່າ ຄຸຍກັບອ້າຍເພິ່ນຜູ້ດຽວ ປະມານນັ້ນ ເພາະວ່າຮັກດຽວໃຈດຽວມາຕະຫຼອດ. ເພິ່ນເຮັດຫຍັງໃຫ້ໝັ້ນໃຈ ຈັ່ງສາມາດປິດໃຈກັບເພິ່ນໄດ້? ເພິ່ນດູແລດີຫັ້ນນະ ແບບວ່າໃຈດີ ແບບນິໄສກໍດີ ຄຳເວົ້າຄຳຈາກໍດີນີ້ນະ ດີເບິດທຸກຢ່າງ. ເບິ່ງຈັ່ງໃດກໍເປັນຕາແພງນີ້ນະ. ໂອ້ ເບິ່ງຈັ່ງໃດກໍເປັນຄົນແບບວ່າ ແບບມີສະໄຕນີ້ນະ ເປັນຄົນດີ ປະມານນີ້ນະເນາະ. ເພື່ອຄວາມໝັ້ນໃຈ ແລ້ວນ້ອງກໍໝັ້ນໃຈ ໝັ້ນໃຈວ່າ ຄົນນີ້ແຫຼະ ແມ່ນລະ ກໍເລີຍວ່າປິດໃຈຊະນີ້ນະ ລົມກັບອ້າຍເພິ່ນຜູ້ດຽວ. ນັ້ນລະ. ເພິ່ນເປັນຄົນສະອາດສະອ້ານບໍ່? ແມ່ນ ແບບເປັນຄົນຂາວໆ. ເພິ່ນເປັນຄົນຂາວ. ວິດີໂອຄໍກັນບໍ່? ແມ່ນ ວິດີໂອຄໍກັນຄູ່ມື້ນີ້ນະ. ຫວານແຮງບໍ່ຕອນນີ້ ຫຼືວ່າດີໃດ? ກຳລັງຫວານບໍ່ ຫຼືວ່າຫວານແລ້ວ? ຫວານຄືນ້ຳອ້ອຍເລີຍ ສ່ຳກັບນ້ຳຕານນ້ຳອ້ອຍເລີຍ. ເຈົ້າ 18 ເນາະ ເພິ່ນ 50 ປາຍບໍ່? ເຈົ້າ 18 ບໍ່ ຫຼື 19? ຂ້ອຍລືມລະ. 19. 19 ເນາະ. 19 ປີ. ເພິ່ນ 50 ປາຍ ແຕ່ເພິ່ນຍັງໜຸ່ມໃດ໋ ຄົນເມືອງນອກເນາະ. ກະເບິ່ງນະ ຄືຄົນອາຍຸ 40 ປາຍປີ ຫຼືວ່າ 30 ປາຍ ປະມານນັ້ນ ເພາະວ່າໜ້າເພິ່ນເດັກ. ຄັນທຽບກັບບ້ານເຮົານະເນາະ. ແມ່ນ ບາງຄົນກະເບິ່ງນະ ຄືຊິອາຍຸ 60 ນີ້ນະ. 60 70 ປີ ທີ່ແທ້ເຂົາກະ ອັນນີ້ ເຮົາອາຍຸ 30 ປາຍ 40 ປາຍ ປະມານນັ້ນ ແຕ່ເບິ່ງໃນຢູ່ບ້ານເຮົານະ ໜ້າຄົນໜ້າເຖົ້ານີ້ນະ. ເພາະວ່າຢູ່ເບື້ອງນອກນະ ແບບເຂົາຜິວກາຍເຂົາກໍດີນະ ໜ້າຕາເຂົາກໍເດັກ. ຢູ່ພຸ້ນນະ. ເຫິງບໍ່ໄດ້ເພິ່ນຊິມາແຕ່ງມາຂໍບັດ? ທ້າຍປີປະມານນັ້ນແຫຼະ ຫຼືວ່າສົງການ. ໂອ້ ຕົກແລ້ງນະເນາະ. ຕົກແລ້ງນີ້ເພິ່ນຊິມາຂໍມາແຕ່ງ. ເຈົ້າກໍຊິໄປຢູ່ນຳເພິ່ນໄດ້ບໍ່ ຫຼືວ່າເພິ່ນມາຢູ່ພີ້? ເພິ່ນຊິມາຢູ່ລາວ ເພິ່ນຊິອັນມາຊື້ດິນແລ້ວປູກເຮືອນນີ້ນະ. ໂອ້ ເພິ່ນຊິມາຢູ່ປະເທດລາວນຳເຈົ້າພີ້? ແມ່ນ. ເພິ່ນຊິມາປຸກເຮືອນປຸກຫຍັງຢູ່ພີ້ເລີຍ. ແມ່ນ. ບັ້ນປາຍຊີວິດເດ້ ຢາກມາຢູ່ລາວນະເນາະ. ແມ່ນ ເພິ່ນຄິດຮອດລາວນະ ເພິ່ນກະໄປຢູ່ອາເມລິກາມາຫຼາຍປີແລ້ວ ເພິ່ນກະ ໂອ້ ເພິ່ນເມື່ອຍ ເພິ່ນກະຢາກພັກຈິດພັກໃຈແດ່ ເພິ່ນກະເລີຍວ່າ ຕັດສິນໃຈວ່າຊິມາຢູ່ລາວ. ເພິ່ນມີລູກມີເຕົ້າແລ້ວບໍ່? ມີແລ້ວ ແຕ່ວ່າເພິ່ນນະເລີກກັບເມຍແລ້ວເພິ່ນ. ໂອ້ ຕອນນີ້ເພິ່ນໂສດນະເນາະ. ແມ່ນ ກະລູກເພິ່ນໃຫຍ່ ມີການມີງານທຳເບິດລະ. ມີຄອບມີຄົວໃຜມັນແລ້ວ. ປະມານນັ້ນແຫຼະເອື້ອຍ. ກະເຫຼືອແຕ່ອ້າຍເພິ່ນຜູ້ດຽວນີ້ນະ. ແຕ່ລະເທື່ອນີ້ໃຜເປັນຄົນໂທຫາ ເຈົ້າບໍ່ ຫຼືເພິ່ນ? ເຮົາເປັນຄົນໂທຫານີ້ ເພາະອ້າຍເພິ່ນກະເວົ້າວ່າ ແບບ ອ້າຍເພິ່ນນະບໍ່ຢາກລົບກວນນ້ອງນະ ບາງທີກະນ້ອງຄາວຽກນັ້ນນັ້ນນີ້ ເພິ່ນກະບໍ່ຢາກລົບກວນ ໂທລົບກວນນີ້ນະ. ບາງທີນ້ອງຄາວຽກ ເພິ່ນກະບໍ່ຢາກໂທກວນປານໃດ. ອ້າຍເພິ່ນກະບອກວ່າ ຖ້ານ້ອງວ່າງຕອນໃດ ນ້ອງກະໂທມາຫາອ້າຍເດີ. ເພິ່ນເວົ້ານະຕິ? ແມ່ນ. ເພາະວ່າເຮົາເຮັດວຽກເດ້ເນາະ ດຳໄຮ່ດຳນາເນາະ ໂທມາຢ້ານຖືກຕອນເຮົາບໍ່ວ່າງ. ແມ່ນ. ບັດນີ້ລຳບາກບໍ່ ແບບທາງນັ້ນກາງຄືນເດ້ເນາະ ທາງນີ້ກາງເວັນຊີ້ ເອົາເວລາໃດຄຸຍບາດ? ກະຕອນທີ່ວ່າຄ່ຳໆນີ້ນະ ນ້ອງຊິໂທຫາເພິ່ນແດ່. ພໍດີເຈີກັນເລີຍ. ຖ້າຕອນຄ່ຳຢູ່ພຸ້ນເປັນຕອນເຊົ້າ. ຢູ່ລາວເປັນຕອນຄ່ຳ ຢູ່ພຸ້ນນະເປັນແບບຕອນເຊົ້າ. ກໍເລີຍພໍດີປະຈົບກັນຕອນນັ້ນເນາະ. ແມ່ນ. ທາງນີ້ຕື່ນ ທາງນັ້ນກຳລັງຊິນອນ ປະມານນີ້ເນາະ. ແມ່ນ. ໃນໃຈຈິງໆນີ້ ຮັບເພິ່ນໄດ້ອີ່ຫຼີບໍ່? ແມ່ນ ຮັບໄດ້ເລີຍເອື້ອຍ. ນ້ອງກໍບໍ່ໄດ້ຕິວ່າ ມີບັນຫາຫຍັງຫຼາຍຢ່າງ ນ້ອງກໍບໍ່ໄດ້ຕິໃດ ເພາະວ່າເຖິງວ່າຊິເຄີຍມີລູກມີເມຍ ມີລູກມີເຕົ້າມາກ່ອນ ນ້ອງກໍບໍ່ໄດ້ຕິ ເພາະວ່າຖ້າເພິ່ນນິໄສດີ ເອົາໃຈໃສ່ນີ້ນະ ເອົາໃຈໃສ່ທຸກຢ່າງ ນິໄສດີ ຄຳເວົ້າຄຳຈາກໍດີນີ້ນະ ນ້ອງກໍພ້ອມນີ້ນະ. ນ້ອງກໍບໍ່ໄດ້ຕິ ບໍ່ໄດ້ມີບັນຫາຫຍັງໃດ ເພາະວ່າໄດ້ເບິດນ້ອງນະ ເພາະວ່ານ້ອງກໍມັກຄົນແບບໜຸ່ມສູງໄວນີ້ນະ ເພາະວ່າເພິ່ນມີຄວາມຮັບຜິດຊອບຫຼາຍນີ້ນະ ເພິ່ນເຄີຍມີລູກມີເມຍມາກ່ອນ. ເພິ່ນມີພ້ອມທຸກຢ່າງ ເພິ່ນແບບດູແລເຮົາໄດ້ກໍໂອເຄ. ໃນໃຈເລິກໆເຈົ້າກໍມັກແບບນັ້ນຢູ່ແລ້ວເນາະ. ແມ່ນ. ກໍພໍດີໄດ້ມາພໍ້ກັນ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບອັນ ຕຳໝາກຫຸ່ງ ແລ້ວກໍທອດໄຂ່ ແລ້ວກໍຊຸບໜໍ່ໄມ້ ປະມານນັ້ນ. ອາຫານບ້ານໆເຮົາເນາະ. ແມ່ນ ມັກອາຫານບ້ານໆ. ຕຳໝາກຫຸ່ງຖືວ່າເນາະ ແຊບ. ເວົ້າແລ້ວກໍຢາກ. ເກັບກະປູນ້ອຍຂຶ້ນມາແຕ່ໄຮ່ນາຍຸບ. ເຄີຍກິນຢູ່ບໍ່ ໄປຊັ້ນກະ? ເພາະວ່າ ບໍ່ເຄີຍ ບໍ່ຢາກກິນດິບປານໃດ. ເພາະວ່າເປັນກະປູດິບນີ້ບໍ່ຢາກປານໃດ. ຂະໜາດເປັນປູມ້າ ອາຫານແພງໆ ແບບດິບໆນີ້ກະບໍ່ຢາກອະ. ຖ້າເປັນ ຍັງບໍ່ກ້າກິນເນາະ ຍັງບໍ່ກ້າ. ຖ້າເປັນແບບກຸ້ງຍັງແບບສຸກຫຍັງນີ້ກິນໄດ້ນະ ເພາະວ່າມັກແບບສຸກໆ ບໍ່ມັກດິບເກີນໄປ. ດິບແບບວ່າກິນ ຖ້າເຮົາກິນດິບຫຼາຍເກີນໄປແລ້ວ ມັນກໍຊິເປັນແບບພະຍາດຢູ່ໃນທ້ອງເຮົານະ. ກໍເລີຍອົດເອົາເນາະ. ແມ່ນ. ແລ້ວກໍບໍ່ຄິດຢາກແດ່. ແມ່ນ. ອັນ FC ບາງຄົນກໍເນາະ ເວົ້າວ່າສາວເຮົານີ້ເປີດໃຈນີ້ບໍ່ມັກ ຮັບບໍ່ໄດ້ດອກ ຄົນໜຸ່ມສູງໄວນີ້ ມີຫຍັງຢາກບອກເພິ່ນຢູ່ບໍ່ ວ່າມັນແມ່ນແທ້ບໍ່ ຫຼືບໍ່ແມ່ນ? ແລ້ວ ເປັນນຳບາງຄົນບໍ່ ຫຼືວ່າຈັ່ງໃດ? ໜ້າຈະເປັນກັບບາງຄົນເລີຍ. ສຳລັບເຈົ້ານີ້ກໍອາຍຸນ້ອຍຄືກັນເນາະ ຍັງຮັບໄດ້. ແມ່ນ ແບບ ຄືເບິ່ງກໍຄືວ່າໄວລຸ້ນມາຄົບກັນນີ້ນະ ເບິ່ງນະ. ແຕ່ຄວາມຄິດຂອງນ້ອງນະ ແບບຄຸຍກັນຄູ່ມື້ນະ ຄືໄວລຸ້ນນີ້ນະ ຄືໄວລຸ້ນແບບ 14 15 ມາຄຸຍກັນນີ້ນະ ຄຸຍກັນຄູ່ມື້ຄູ່ມື້. ທີ່ຜ່ານມານີ້ກໍເຄີຍຄົບຢູ່ບໍ່ ໄວລຸ້ນຄືກັນ? ເຄີຍໄດ໋ ແຕ່ວ່າເພິ່ນກະຈັກໄປໄດ ມັນບໍ່ຄືກັບໜຸ່ມສູງໄວ. ມີແຕ່ທະເລາະກັນ. ແມ່ນ ມີແຕ່ຊວນທະເລາະກັນຢູ່ເລື້ອຍໆ ກໍເລີຍແບບວ່າຄົບກັບໜຸ່ມສູງໄວຊະ ເພາະວ່າແບບເຂົາແບບບໍ່ໄດ້ຊວນທະເລາະໃດ. ແຕ່ວ່າອັນນີ້ກໍຄຸຍກັບຜູ້ນີ້ກໍບໍ່ເຄີຍແບບວ່າຮ້າຍຜິດຖຽງກັນເລີຍນີ້ນະ ຕັ້ງແຕ່ຄົບແຕ່ລະຄົນມາ. ບໍ່ເຄີຍຮ້າຍກັນເລີຍນີ້ນະ ມີແຕ່ບອກຮັກກັນຄູ່ມື້ ວ່າເດີ. ຫຼືວ່າຊິເປັນບຸນວາສະໜາຂອງຊຸມເຈົ້າບໍ່ເນາະ? ແມ່ນ. ຕັ້ງແຕ່ຄົບກັນມານີ້ຮອດແລ້ວບໍ່ເດືອນ? ຈະເຂົ້າ 2 ເດືອນແລ້ວ. ຍັງບໍ່ໄດ້ທະເລາະກັນຈັກເທື່ອ? ແມ່ນ ບໍ່ເຄີຍທະເລາະກັນເລີຍ. ເນາະ ຄວາມຮັກກຳລັງຫວານຊື່ນ ດຳໄຮ່ດຳນາຊີ້ກໍຍິ້ມປຸ້ຍໆໄດ້ເນາະ ເວລາຄິດເຖິງອາລົມກັນເນາະ. ແມ່ນ. ຄືຊ່ວງນີ້ນີ້ ຖ້າມີໜຸ່ມໆຄົນໃໝ່ມາຈີບນີ້ ກໍຊິຮັບອີກບໍ່ນີ້? ບໍ່ຮັບຫັ້ນນະ. ປິດແລ້ວເນາະ? ແມ່ນ ປິດໃຈແລ້ວນະ ປິດກໍຄືປິດນະ ບໍ່ຢາກລົມກັບຄົນອື່ນ ຂະໜາດມີຄົນທັກມາ ນ້ອງກໍບໍ່ຢາກຕອບນະ. ຈັກແນວໃດ ຖ້າມີຄົນໜຶ່ງຢູ່ແລ້ວນະ ປິດໃຈຢູ່ແລ້ວນີ້ກໍບໍ່ຢາກຄຸຍຫັ້ນນະ. ຖ້າຕອນທີ່ວ່ານ້ອງເປີດໃຈຢູ່ ແບບວ່າເປີດໃຈຍັງບໍ່ມີໃຜນີ້ກໍເຂົ້າມາໄດ້ນີ້ ນ້ອງກໍຊິລົມ. ອັນນີ້ນ້ອງປິດໃຈແລ້ວກໍມີແຕ່ຄົນແຊັດມາບັກຫຼາຍນີ້. ມີຢູ່ຄົນແຊັດມາກະ ມີແນ່. ແຕ່ເຈົ້າບໍ່ສົນເນາະ? ບໍ່ສົນໃຈນະ. ບໍ່ຫຼຽວແລ. ພໍກໍຄືວ່າພໍໂລດເນາະ? ແມ່ນ. ນ້ອງແບບຮູ້ຈັກຄຳວ່າພໍແລ້ວນີ້ ພໍກໍຄືພໍ ພໍໃຈກັບຜູ້ນີ້ແລ້ວນີ້ນະ. ບໍ່ຢາກ ບາງຄົນກໍແບບເປັນໜຸ່ມສູງໄວນີ້ ເຂົາບອກວ່າບໍ່ຮູ້ຈັກພໍນີ້ນະ ບາງຄົນນະ. ອັນນີ້ນ້ອງບໍ່ໄດ້ໝາຍເຖິງທຸກຄົນເດີ ອັນນີ້ນະ. ວ່າບາງຄົນເນາະ. ສະເພາະບາງຄົນນີ້ນະ. ນ້ອງກໍໃຫ້ເຂົ້າໃຈເດີວ່ານ້ອງກໍບໍ່ໄດ້ໝາຍເຖິງທຸກຄົນ ໝາຍເຖິງແບບເປັນບາງຄົນນີ້ນະ. ໂດຍ ໂດຍ. ຖ້າມີລູກມີເມຍຢູ່ແລ້ວນີ້ນະ ເພິ່ນກໍບໍ່ຮູ້ຈັກພໍນີ້ນະ ແຕ່ວ່າ ມາຈີບອີກ. ເຄີຍເຈີຢູ່ບໍ່ທີ່ຜ່ານມາ? ເຄີຍຢູ່ເທື່ອໜຶ່ງ ແລ້ວກໍເຊົາເລີຍ ເຊົາເລີຍນີ້ນະ. ກໍຕ້ອງເບິ່ງໃຫ້ດີໆກ່ອນວ່າເພິ່ນມີລູກມີເມຍຫຼືບໍ່ນີ້ນະ ມັນກໍຈັ່ງໄດ້ບໍ່ມີບັນຫານີ້ນະ. ເຮັດແນວໃດເຮົາຈັ່ງຊິຮູ້ວ່າເພິ່ນມີເມຍ ຖ້າເພິ່ນມາຈີບ? ກໍຕ້ອງແບບເບິ່ງນິໄສກັນໄປເລື້ອຍໆ ເລື້ອຍໆ ນ້ອງນະ. ມີພິລຸດບໍ່? ກະມີແດ່ນີ້ນະ ແຕ່ກະເບິ່ງອອກວ່າເພິ່ນມີລູກມີເມຍຢູ່ແລ້ວນີ້. ບາງທີກະມີສຽງຜູ້ຍິງ ມີສຽງເດັກນ້ອຍກະ ເຮົາກໍຮູ້ເນາະ. ແມ່ນ. ບໍ່ແລ້ວກະສົມມຸດເດີວ່າ ບາງທີເພິ່ນກະຍອມຮັບ ເພິ່ນມາຕົງໆນີ້ນະ. ນ້ອງເຄີຍຢູ່ເທື່ອໜຶ່ງນີ້ນະ ວ່າແບບເພິ່ນກໍຍອມຮັບໄດ້ວ່າເພິ່ນມີລູກມີເມຍແລ້ວ ເພິ່ນກໍຍັງຊິມາລົມກັບນ້ອງ. ນ້ອງກໍເລີຍແບບ ຖ້າມີລູກມີເມຍຢູ່ແລ້ວ ຊິມາລົມກັນເຮັດຫຍັງບໍ ເສຍເວລາທຳມາຫາກິນເບິດ. ແບບເສຍເວລາ ລໍ້ຫຼິ້ນກັບຫົວໃຈເນາະ. ຫຼິ້ນກັບຫົວໃຈນ້ອງ ຫຼິ້ນກັບຄວາມຮູ້ສຶກນ້ອງນີ້ມັນບໍ່ຖືກເດ້ເອື້ອຍ. ບໍ່ຖືກ. ແມ່ນແຫຼະ ກໍໂອເຄຊັ້ນເນາະທຸກຄົນ ສຳລັບຄລິບນີ້ກໍຊິໄດ້ຂໍຕົວລາໄປກ່ອນເນາະ ໃຫ້ນ້ອງເພິ່ນໄປດຳນາກ່ອນ. ແມ່ນ. ລົບກວນເວລານ້ອງເພິ່ນນີ້ມາກໍດົນເຕີບ ກໍໄວ້ພໍ້ກັນອີກເທື່ອໃໝ່ ຖ້າມີວຽກມີງານແວະມາທາງນີ້ກໍຊິໄດ້ແວະມາອັບເດດອີກ. ແມ່ນ. ໂດຍ ຂອບໃຈເດີ ສະບາຍດີ. ສະບາຍດີ ບາຍບາຍ. ກໍໂອເຄເນາະທຸກຄົນ ຫຼັງຈາກທີ່ໄດ້ໂອ້ໄດ້ລົມກັບສາວໂສດເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ກໍເປັນເຮືອນເປັນຊານຂອງສາວໂສດເພິ່ນ ເຮືອນຊານພໍ່ແມ່ຂອງສາວໂສດແຫຼະເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະທຸກຄົນ ກໍມາຖ່າຍຄລິບໃຫ້ FC ໄດ້ເບິ່ງ. ຖ້າ FC ທ່ານໃດສົນໃຈຢາກຕິດຕໍ່ ຢາກໄດ້ຊ່ອງທາງຕິດຕໍ່ກໍທັກເຂົ້າມາໄດ້ເດີທຸກຄົນເດີ ທາງ LINE ດຽວແມ່ສົມຫວັງຊິປະ LINE ໄວ້ໃຫ້ເນາະ. ຖ້າຫາກວ່າພາບໃດ ຫຼືວ່າເນື້ອຫາໃດມັນບໍ່ສຸພາບເນາະ ແມ່ສົມຫວັງກໍຕ້ອງກາບຂໍໂທດຂໍອະໄພຫຼາຍໆ ແລະທີ່ສຳຄັນກໍຕ້ອງກາບຂອບບຸນຂອບຄຸນ FC ທຸກທ່ານ ທີ່ເຂົ້າມາກົດເບິ່ງກົດຊົມແຕ່ຕົ້ນຈົນຈົບເນາະ. ກໍຂໍໃຫ້ FC ທຸກທ່ານ ຈົ່ງມີແຕ່ຄວາມສຸກກາຍສະບາຍໃຈເນາະ ໃຫ້ມີແຕ່ສຸຂະພາບແຂງແຮງ ເຮັງໆ ລວຍໆ ເງິນໄຫຼນອງທອງໄຫຼມາເດີ FC ທີ່ໜ້າຮັກທຸກທ່ານ. ສຳລັບຄລິບນີ້ກະຊິໄດ້ຂໍຕົວຈົບຄລິບກັບບ້ານກ່ອນ ກໍໄວ້ພົບພໍ້ກັນໃໝ່ອີກໃນເທື່ອໜ້າ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.